ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ເປີດພາບມາກໍເຫັນເລີຍ ແກງໜໍ່ໄມ້ເນາະ ໃສ່ເຫັດ ໃສ່ກະດູກ ສຸດຍອດແລ້ວແຫຼະ ຄວາມແຊບນະ ບໍ່ມີຫຍັງສ່ຳ ສຸດໆໂລດພີ່ນ້ອງເອີຍ. ກົດລະ ແຍງລົງໄປ. ແຍງລົງໄປ. ສຸດຍອດ. ກົດອົກໆເລີຍ. ໃສ່ຜັກຂະແຍະພີ່ນ້ອງລົງໄປ. ຂ້ອຍເຄີຍຮູ້ຈັກຜັກຂະແຍະ ແຕ່ວ່າພີ່ນ້ອງເອີ້ນຜັກຫຍັງ ທີ່ມັນເປັນໃບຄ້າຍໆຄືຜັກອັນຫອມປ້ອມ ນີ້ນະ ໃບມັນເປັນແນວນີ້ນະ ແຕ່ວ່າມັນຫອມໆ ທີ່ວ່າກິນກັບຕຳບັກຖົ່ວແຊບ ໆ. ເອີ ໄດ້ແມ່ ເອົານີ້ ພໍດີໃຫ້ກິນ. ເອົາລີບໄປໃຫ້ຊ່າງກ່ອນ ໃຫ້ເດັກນ້ອຍເອົາໄປໃຫ້ເຂົາ. ເອົາໜ້ອຍ ເອົາ. ຜູ້ໃດນີ້? ອຸ້ຍ. ຜູ້ໃດນີ້? ຜູ້ໃດນີ້? ມາເບິ່ງຊ່າງກ່ອນພີ່ນ້ອງ. ເລີ່ມຊິຂຶ້ນປະຕູເລື່ອນລະ ເປັນຊິ້ນເປັນຊິ້ນລະ ໜາອີ່ຫຼີເນາະ. ພໍດີກັບເປີອັນນັ້ນເລີຍບໍ? ນີ້ ເກືອບເຕັມ ຍັງມີເສັ້ນໜຶ່ງ. ມັກຂະໜາດເນາະ. ໄມ້ເພດານ ເອີ ໄມ້ ພັດລົມ ພັດລົມ. ປາໂທ້ ພັດລົມມັນກໍໜັກແລ້ວເນາະ ໄປໃສ່ແຜ່ນອັນນີ້. ປາ ພັດລົມຫຍັງເຂົາເອີ້ນນະ? ພັດລົມເຮືອນນີ້ເຮົານີ້ເນາະ. ອໍ ແລ້ວແຕ່ມັກຂອງຄົນທຳມະດາ. ມັນໜັກເກີນນະ ບາງທີກໍຢ້ານມັນອັນຄຸລົງມາ. ແຜ່ນໜຶ່ງບໍ່ແມ່ນມັນໜັກຫຼາຍໂລເຕີບບໍ? ນີ້ບໍ່ແມ່ນວ່າ 2 ໂລ ໂລ ມັນກໍສ່ຳແປ້ນເຊີລ່າສອງແຜ່ນເນາະ ສ່ຳແຜ່ນເຊີລ່າສອງແຜ່ນພຸ້ນ. ແອ້ມໂຕນີ້ໃສ່ໂຕນັ້ນອີກບໍ່? ໃສ່ບັນອັນນັ້ນອີກບໍ່? ຫຶ? ແອ້ມໂຕນັ້ນມັນ ທາງໃນ ຕົວເລື່ອນມັນຢູ່ທາງໃນພຸ້ນ. ມັນບັງຕົວນີ້ເລີຍແມ່ນບໍ່? ເລື່ອນມັນເອົາເປັນວາງ ເປັນວາງ ເປັນວາງໄປເລີຍແມ່ນບໍ່? ເພາະວ່າໝໍນັ້ນມັນ ໝໍນັ້ນຊິຊຸກເພິ່ນສູ່ເລື່ອນນີ້ຊິ ມັນບັງຕົວນີ້. ແມ່ນ ມັນມາບັງ ບັດຍາມເຮົາຢາກອັນນັ້ນ ເຮົາກໍໄຂໃຫ້ມັນມາ ມັນສ່ອງເລີຍ. ເອີ ມັນກໍເຂົ້າມາຕົງກັນນັ້ນ ມັນກໍເປັນປ່ອງ. ເຂົ້າໃຈ ເຂົ້າໃຈ ເທໄປອີກແບບ. ມາເບິ່ງປະຕູເພິ່ນລົງສີເນາະ ລົງສີ ລົງສີບານປະຕູ. ອໍ ມັນເປັນແບບວ່າສີແບບອອກລາຍໄມ້ເດ້ ເປັນລາຍໄມ້. ເປັນລາຍໄມ້ເລີຍ. ເປັນເຄືອບ ເຄືອບໄມ້ເນາະ ສີໄມ້. ກໍລົງແອວລົງຫຍັງ ຕົວນີ້ຍັງບໍ່ທັນເຄຍ ຕົວນີ້ຍັງບໍ່ທັນເຄຍ. ເສົາກໍລຽບຮ້ອຍ ເຫຼືອແຕ່ຫຼອດໄຟ ຫຼອດໄຟ ປະດັບເສົາໄປຮຽບຮ້ອຍເບິດ. ງານ ຮະ? ເທິງຍັງບໍ່ທັນເກັບ. ອໍ ຍັງບໍ່ທັນເກັບເທິງ. ພີ່ນ້ອງ ບ້ານອອກແບບໂດຍເຈົ້າຂອງເອງ ບໍ່ໄດ້ເອົາແບບໃຜ ແບບເຈົ້າຂອງຢາກໄດ້ແບບນີ້ ບໍ່ໄດ້ມີແບບເດ້ ອອກແບບເອງເລີຍ ວ່າເອົາແນວນີ້ແນວນີ້ ໂທລະສັບບໍ່ມີແບບນີ້ ບໍ່ມີແບບນີ້. ແບບເຈົ້າຂອງ. ໂອ້ຍ ຫົວໂລ້ນນະ. ເນີຍ ຈັບນ້ອງ ຜູ້ເບິ່ງດູນ້ອງນະ ປ້າລຸງເອີຍ ບໍ່ຢາກເວົ້າໂລດ ຄວາມດື້ຄວາມແສບນະ. ຢູລິກໍເປັນອັນນີ້ຢູ່ບໍ່ນຸ່ນ? ເປັນຄືກັນເບິ່ງ ຈັບ ລາວຮ້າຍເດີ. ໄປອີກແລ້ວ ໄປອີກແລ້ວ ໄປອີກແລ້ວ. ຫົວໂລ້ນແຮງກະດື້ ຫົວໂລ້ນນະ. ທາງກໍກິນເຂົ້າ ພັກທ່ຽງກິນເຂົ້າ. ຄ່ອຍເປັນຄ່ອຍໄປ. ຍັງທັນເກັບເລີຍເນາະ. ຈັບ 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 ເດີ ຈັບ ຈັບ ເດີນະ. ໂພດ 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 ເບິ່ງເພິ່ນເຮັດນະ ຖ້າເພິ່ນເຮັດນະ ເປັນຕາຊັງກະແທ້ບໍ່ ເບິ່ງ ເບິ່ງ ສາໃຫ້ປ້າລຸງເບິ່ງດູ ເຮັດໃໝ່ດູ ເຮັດໃໝ່ດູ ໂອ້ ເບິ່ງດູ ນຸ່ນ ເບິ່ງດູ. ຍັງນະ ຍັງນະ ກິນຫຍັງ ກິນຫຍັງບາດນີ້ ກິນນະ ຄວາມດື້ນະແສບເປັນທີໜຶ່ງເລີຍ ອັນນັ້ນ ນັ້ນ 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 ເຮັດກະຕີລົມ ເຮັດກະຕີລົມ ມາ ມາ ເຮັດກະຕີລົມນີ້ ເບິ່ງ ເບິ່ງ ຊິດຶງສົ້ງຂຶ້ນໃຫ້ນີ້ ສົ້ງກະເລີງກະເດາະ. ຄິວເທຣນເນີຂະໜາດເລີຍ. ນີ້ເປັນລ່າງປະຕູ ລໍເບິ່ງນຳກັນ ມັນຊິອອກມາແບບໃດ ປະຕູເລື່ອນ. ແປ້ນກໍໃຊ້ແບບໜາພິເສດ 2 ເຊັນ ໜາພິເສດ. ນີ້ກໍເກັບສີ ນີ້ຄືກອງເຂົ້າເຮົາພີ່ນ້ອງ ເຮົາກໍໄດ້ໄຮ່ໜຶ່ງ ໄຮ່ໃຫຍ່ຫັ້ນແຫຼະ ທີ່ຂັນໄວ້ນະ ໄດ້ສ່ຳນີ້ແຫຼະ ກອງປະມານ 10 ກວ່າສອບ ຫຼືວ່າປະມານ 20 ບໍ່ຈັກ ໄຮ່ໜຶ່ງ. ນີ້ເປັນເຂົ້າແດງ ເຂົ້າເຕ້ຍແດງ ເປັນເຂົ້າຂາວ ເຕ້ຍຂາວ ຫຼືວ່າທາຊາໂນ 13. ເຂົ້າມາດ້ານໃນເນາະ ເອົາເລື່ອງທິນເນີມັນກໍຄິວເຫິງເດ້ ເພື່ອມັນຊິເຊົາ ທິນເນີນີ້ ຄິວຫຼາຍມື້ເຕີບ ເພື່ອຊິຈືດຊິຈາງ. ນີ້ເຂົ້າຈ້າວເອົາມາໄວ້ ນົກກໍລົງມາກິນແຫຼະ. ອອກພັນສາແລ້ວຊິຍ້າຍອີ່ຫຍັງລົງມາ. ແດດແດ່ ຄຶ້ມແດ່ ພີ່ນ້ອງເອີຍ. ດຽວກໍຊິລົງໄປມັດເຂົ້າ ແລ້ວກໍໄປກ່ຽວເຂົ້ານຳ. ຊິມັດກັບພໍ່ໃຫຍ່ ທີມກ່ຽວກໍກ່ຽວ ທີມມັດກໍມັດ. ຊ່າງມັນກໍຊິເຮັດປະຕູເລື່ອນໃຫ້ນີ້ແຫຼະ ຊ່ອງເລື່ອນມັນກໍໄດ້. ພໍຕິດໄປແລ້ວມັນກໍຈະເປັນຊ່ອງປະມານນີ້ ຊ່ອງທີ່ເຮົາແນມ ຊ່ອງທີ່ເຮົາແນມ. ລໍເບິ່ງ ລໍຊົມ ມັນຈະອອກມາແບບໃດ ພີ່ນ້ອງເອີຍ. ຕິດຕາມນຳກັນເນາະ ອອກມາແບບໃດ ປະຕູເລື່ອນ. ຢູ່ລາວເຮົາມັນຫາວັດສະດຸຍາກ ປະເພດເຮັດປະຕູເລື່ອນນີ້ມັນຍາກແດ່. ຄັນເຮົາບໍ່ດັດແປງເອົາ ຊື້ອຸປະກອນມາດັດແປງເອົານະ. ເພາະວ່າຢູ່ໄທມັນຊິມີໄມ້ແບບທຳປະຕູເລື່ອນນີ້ຕ່າງຫາກະ. ເພາະວ່າຢູ່ລາວເຮົາບໍ່ຄ່ອຍມີ. ຄືເວົ້າແລ້ວ ເຮົາມັນຢູ່ໃນເມືອງ ມັນໄກເນາະ. ເຮົາພັດຢູ່ນອກເມືອງ ທາງເຮົາພັດຢູ່ບ້ານນອກພີ້ ຢູ່ໄຮ່ຢູ່ນາ ມັນກໍຫາຍາກແດ່ຫັ້ນແຫຼະ. ຊິໄດ້ມາເຮັດກໍໄດ້. ພໍ້ກັນໃໝ່ພີ່ນ້ອງເອີຍ. ຂອບຄຸນຫຼາຍທີ່ມາຮັບຊົມເນາະ. ພໍ້ກັນຄລິບຕໍ່ໄປ.